ທ່ານຜູ້ຊົມທີ່ເຄົາລົບ, ທີມຂ່າວໂທລະພາບແຫ່ງຊາດລາວຈະນຳສະເໜີລາຍຊື່ ແລະ ຊີວະປະຫວັດຂອງບັນດາສະມາຊິກສະພາແຫ່ງຊາດທົ່ວປະເທດມານຳສະເໜີ, ເຊິ່ງວ່າມື້ນີ້ຈະເລີ່ມຕົ້ນນຳສະເໜີລາຍຊື່ ແລະ ຊີວະປະຫວັດຫຍໍ້ຂອງບັນດາສະມາຊິກສະພາແຫ່ງຊາດເຂດເລືອກຕັ້ງ 1 ນະຄອນຫຼວງວຽງຈັນ. ສຳລັບບັນດາລາຍຊື່ສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ຈຳນວນຜູ້ສະໝັກ 25 ທ່ານ, ເລືອກເອົາ 19 ທ່ານ. ນຳເບີ 1 ທ່ານປະລິນຍາເອກ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ, ສະມາຊິກສະພາແຫ່ງຊາດຊຸດທີ 9. ສະເໜີໂດຍຄະນະປະຈຳສະພາແຫ່ງຊາດ. ນຳເບີ 2 ທ່ານປະລິນຍາເອກ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ເລຂາຄະນະພັກນະຄອນຫຼວງວຽງຈັນ. ສະເໜີໂດຍຄະນະກຳມະການປົກຄອງນະຄອນຫຼວງວຽງຈັນ. ນຳເບີ 3 ທ່ານ ທະນົງໄຊ ຄຸດໄພທູນ ກຳມະການສຳຮອງສູນກາງພັກ, ກຳມະການປະຈຳພັກນະຄອນຫຼວງວຽງຈັນ, ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 4. ສະເໜີໂດຍຄະນະກຳມະການປົກຄອງນະຄອນຫຼວງວຽງຈັນ. ນຳເບີ 4 ທ່ານປະລິນຍາເອກ ໄຊນະຄອນ ອິນທະວົງ ຮອງເລຂາຄະນະພັກກະຊວງ, ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ສະມາຊິກສະພາແຫ່ງຊາດຊຸດທີ 9. ສະເໜີໂດຍກະຊວງກະສິກຳ ແລະ ສິ່ງແວດລ້ອມ. ນຳເບີ 5 ທ່ານນາງ ວິໄຊ ສະລິດທິລາດ ຮອງປະທານກຳມາທິການແຜນການ, ການເງິນ ແລະ ກວດສອບ, ກຳມະການຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ປະທານສະຫະພັນແມ່ຍິງສະພາແຫ່ງຊາດ, ສະມາຊິກສະພາແຫ່ງຊາດຊຸດທີ 9. ສະເໜີໂດຍຄະນະປະຈຳສະພາແຫ່ງຊາດ. ນຳເບີ 6 ທ່ານ ວຽງແກ້ວ ວັນນະຈັກ ຮອງປະທານກຳມາທິການວຽກງານສະມາຊິກສະພາແຫ່ງຊາດ, ສະມາຊິກສະພາແຫ່ງຊາດຊຸດທີ 9. ສະເໜີໂດຍຄະນະປະຈຳສະພາແຫ່ງຊາດ. ນຳເບີ 7 ທ່ານນາງ ດາລານີ ພົມມະວົງສາ ກຳມະການປະຈຳຄະນະພັກກະຊວງ, ຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ. ສະເໜີໂດຍກະຊວງວັດທະນະທຳ ແລະ ການທ່ອງທ່ຽວ. ນຳເບີ 8 ທ່ານ ວີແກ້ວ ບຸບຜາວັນ ກຳມະການປະຈຳຄະນະພັກ, ຮອງຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ. ສະເໜີໂດຍຫ້ອງວ່າການສຳນັກງານນາຍົກລັດຖະມົນຕີ. ນຳເບີ 9 ທ່ານປະລິນຍາເອກ ຕຸລາວັນ ໜໍ່ເມືອງເສກ ກຳມະການປະຈຳພັກກະຊວງ, ຫົວໜ້າກົມຈັດຕັ້ງກະຊວງສຶກສາທິການ ແລະ ກິລາ. ສະເໜີໂດຍກະຊວງສຶກສາທິການ ແລະ ກິລາ. ນຳເບີ 10 ທ່ານ ນາຄະເສນ ສີຫາລາດ ກຳມະການພັກນະຄອນຫຼວງວຽງຈັນ, ຄະນະປະຈຳສະພາ, ຫົວໜ້າຫ້ອງວ່າການສະພາປະຊາຊົນນະຄອນຫຼວງວຽງຈັນ.